ສຸດຍອດອີ່ຫຼີພີ່ນ້ອງເນາະ. ນ້ອງຫຼ້າກໍບໍ່ຈັກແນວທັກເພິ່ນພີ່ນ້ອງ ເພາະວ່າບໍ່ເຄີຍເວົ້າອີ່ຫຍັງກັບເພິ່ນເລີຍ ບໍ່ກ້າປານໃດ. ແຕ່ຄັນກັບບໍ່ຊົງນີ້ ກ້າຢູ່. ສັດນຳຫຼັງກັນຄັກແມ່ນ. ໂອ້ຍ ສົ່ງກະເຄິ່ງຄືກັນອີກ. ໂອ້ ໄປສົ່ງກະຊັ້ນສອງພີ່ນ້ອງເນາະ. ສຸດຍອດອີ່ຫຼີພີ່ນ້ອງເນາະ. ນ້ອງຫຼ້າກໍບໍ່ຈັກແນວທັກເພິ່ນພີ່ນ້ອງ ເພາະວ່າບໍ່ເຄີຍເວົ້າອີ່ຫຍັງກັບເພິ່ນເລີຍ ບໍ່ກ້າ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ສູ່ຄົນນະພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມມາມື້ນີ້ພີ່ນ້ອງເອີຍ ຊິມາຖ່າຍອັບເດດໃຫ້ແມ່ໆ FC ໄດ້ເບິ່ງໄດ້ຊົມກັນພີ່ນ້ອງເອີຍເນາະ. ໃນລະຫວ່າງການເທພື້ນພີ່ນ້ອງເອີຍ ເພາະວ່າມື້ອື່ນເນາະ ຊິເປັນມື້ຂຶ້ນເຮືອນຊານລານແປ້ນຂອງນ້ອງໄຊຫຼ້າພີ່ນ້ອງເອີຍ. ບໍ່ຮູ້ວ່າຊິທັນບໍ່ທັນນະພີ່ນ້ອງເນາະ. ລໍລຸ້ນລໍເບິ່ງນຳກັນພີ່ນ້ອງເອີຍ. ຈັ່ງໃດກະນ້ອງຫຼ້າໃຫ້ເລັ່ງໃຫ້ທັນໃຫ້ໄດ້ພີ່ນ້ອງເນາະ. ຊິເປັນຈັ່ງໃດກະຝາກເປັນກຳລັງໃຈໃຫ້ທາງນ້ອງໄຊຫຼ້າ ແລະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຕອນນີ້ກຳລັງຊິຕັກແຮ່ພີ່ນ້ອງເອີຍເນາະ ແຮ່ເທພື້ນ ໃສ່ຊາຍໃສ່ຫຍັງກະຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຕອນນີ້ພຸ້ນເດ້ພີ່ນ້ອງເອີຍເນາະ ວ່າເຊົ້າກະບໍ່ເຊົ້າເດ້ເນາະ. 9 ໂມງແລ້ວພີ່ນ້ອງເອີຍ. ເອົາແຕ່ເຊົ້າພຸ້ນແຫຼະ ເທພື້ນກະໄດ້ເນາະ. ກະໄດ້ ຕອນນີ້ນ້ອງຫຼ້າຖືໂອກາດມາເປີດຄລິບໃຫ້ແມ່ໆ FC ໄດ້ເບິ່ງນຳກັນນະພີ່ນ້ອງເນາະ. ໄປ ໂອເຄພີ່ນ້ອງເອີຍ ດຽວມື້ນີ້ດຽວໄປເບິ່ງບັນຍາກາດນຳກັນນະພີ່ນ້ອງເນາະ. ດຽວຊິໄປເບິ່ງ ເຮັດກະໂລຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ ແລ້ວແຕ່ມື້ຄືນນີ້ພຸ້ນແຫຼະເນາະ. ເຫີແຕກເຫີແຕນພີ່ນ້ອງ ໃນຮ້ອນ ຕິດກະໂລແລ້ວລະພີ່ນ້ອງເອີຍ ເຮົາວ່າຕິດໃສ່ແຕ່ມື້ຄືນນີ້ພຸ້ນແຫຼະ. ໄປ ດຽວໄປເບິ່ງທາງບ່າວສົງເພິ່ນກ່ອນ. ທາງບ່າວສົງເພິ່ນກຳລັງຕັກຫີນແຮ່ຢູ່. ຫີນແຮ່ກະບໍ່ນ້ອຍພີ່ນ້ອງ ມັນຫຼາຍກອງເນາະ. ຊິພໍຢູ່ດອກພີ່ນ້ອງເອີຍ ເບິ່ງຫຼາຍກອງຢູ່ ກອງໜຶ່ງກອງເນາະ ມີສາມກອງ ຕົວນີ້ ຕົວນີ້. ເຮັດແລ້ວລະ ຄືນະ. ຮະ? ເຮັດແລ້ວລະ. ຍັງ ຍັງ ກຳລັງ ກຳລັງ ກຳລັງຊິເທ. ເອົາ ພີ່ນ້ອງເນາະ ປາດໂທ້ ໄດ້ແລ້ວ ເພິ່ນເອົາໃຫ້ແລ້ວ ເພິ່ນມາໃຫ້ມື້ກີ້ນີ້ພີ່ນ້ອງເອີຍ ແຕ່ກະບໍ່ໄດ້ເປີດຄລິບເນາະ. ເປັນທາງນາຍດອງພີ່ນ້ອງເນາະ ນາຍດອງເປັນພໍ່ຂອງທາງບ່າວສົງພີ່ນ້ອງເອີຍ. ເພິ່ນມາຊ່ອຍເທພື້ນແຕ່ເຊົ້ານີ້ພຸ້ນໄດ໋ເນາະ ເພິ່ນກະໃສ່ລຸກກົວຢູ່ພີ່ນ້ອງເອີຍ. ປາດໂທ້ ເບິ່ງອັນນີ້ລະພີ່ນ້ອງເອີຍເນາະ. ສະບາຍດີບ່າວສົງ. ສະບາຍດີ. ປາດໂທ້ ໄປ ດຽວມາເບິ່ງກ່ອນພີ່ນ້ອງເອີຍ. ໂອ້ ໂອ້ ແຂງແຮງອີ່ຫຼີເພິ່ນນີ້ເນາະ. ເບິ່ງ ໂອ້ ພີ່ນ້ອງເອີຍ ເພິ່ນເປັນຄົນດຸພີ່ນ້ອງເນາະ ເປັນຄົນດຸ ສະໄຕລ໌ດຽວບ່າວສົງພີ່ນ້ອງເນາະ. ຮູ້ແຫຼະບ່າວສົງໄດ້ແນວໃຜພີ່ນ້ອງເນາະ ຄວາມດຸນີ້. ສະໄຕລ໌ດຽວບ່າວສົງເລີຍ ພໍເພິ່ນກະໄດ້ເນາະ. ນີ້ແຫຼະພີ່ນ້ອງເອີຍ. ໂທ້ ຜູ້ຊ່ວຍຊ່າງພຸດຍັງບໍ່ທັນມາຢູ່ເນາະ. ຄິດວ່າເພິ່ນມາແລ້ວໄດ໋ພີ່ນ້ອງເນາະ ວ່າຊິມາເທພື້ນຊ່ອຍນ້ອງຫຼ້າ ຍັງບໍ່ເຫັນມາຢູ່ປານນີ້ 9 ໂມງປາຍລະ. ອັນນີ້ກະໃສ່ແຕ່ເຊົ້າ ຍັງບໍ່ໄດ້ ກຳລັງຊິຕັກແຮ່ເຂົ້າ. ສະບາຍດີທັງພໍ່. ສະບາຍດີ. 9 ໂມງເຄິ່ງແລ້ວ ໄວນີ້ເນາະ. ກາເຮັດວຽກເຊົ້ານີ້ແປັບດຽວນີ້ພີ່ນ້ອງ 9 ໂມງແລ້ວ. 9 ໂມງແລ້ວ. 9 ໂມງເຄິ່ງ. ຜູ້ຊ່ວຍຊ່າງພຸດກໍຍັງບໍ່ໄດ້ມາຢູ່. ປາດໂທ້ ຈະວ່າຫຍັງລະ? ຈົມນ້ຳໄປພຸ້ນ. ວ່າເຮັດວຽກບໍ່ໄດ້ ໃຊ່ບໍ່ໄດ້ ບໍ່ໄດ້ວຽກແລ້ວ. ຮະ? ກັນເນາະ. ໄປເລັ່ງ. ສົມເພິ່ນວ່າຢາກມາຊ່ອຍດີພີ່ນ້ອງເນາະ. ເບິ່ງເອົາຕາມນີ້ແຫຼະພີ່ນ້ອງເນາະ. ນ້ອງຫຼ້າກະບໍ່ຈັກຄຳຊິບັນຍາຍ ມີແຕ່ເບິ່ງພີ່ນ້ອງ ຄວາມດຸຄວາມຂະຫຍັນເນາະ. ໂອ້ ຫົວໜ້າເຮົາຫາກໍມາ ຫົວໜ້າຈ້ອຍອັນນີ້. ໂອ້ຍ ມາຊ່ອຍໄດ້ຊິເນາະ. ບໍ່ໄຫວແລ້ວ ບໍ່ໄດ້ຍິນດີກວ່າ ບໍ່ໄດ້ຍິນອີກເນາະ. ເຮັດບໍ່ໄດ້ຍິນອີກ ຍ່າງມາດອີກ. ໂອ້ຍ ນ້ອງຈ້ອຍນີ້ຍ່າງກາຍຊຽມຊວນອີກ. ເອີຍ ໄປຊ່ອຍດີກວ່າ ຊິຫຼັບແລ້ວ. ຮ້ອນເດ້. ລຸ້ນແບບນ້ອງຈ້ອຍເນາະ ຕີນເປົ່າ. ເອີ ຄືໂລດເນາະ ມາແລ້ວຈັບໂຊະອັນລໍ້ໂລດ. ຄື ເອົາ ຊ່ອຍກັນຊິແລ້ວໄວ. ມານຳຫຼັງນະ ໃຫ້ແປດກອງຜູ້ດຽວ. ວ່າຕາອຸກເນາະ ເຮັດໂລດເນາະ. ໂອ້ ກໍໃຫ້ຂ້ອຍເຮັດໂລດ ເຮັດໂລດ. ຂ້ອຍກໍເມື່ອຍແລ້ວເນາະ. ຢູ່ນີ້ຫຼຸບເນາະ ປະສົງເນາະ ຢາກຫຼຸບໆ ພີ່ນ້ອງເອີຍ. ເບິ່ງຕະກີ້ຄືດິນຢາກພຽງເນາະ ເວລາໃສ່ບັກຫີນແຮ່ ດິນມັນຫຼຸບບໍ່ ມັນໜັກ ມັນຫຼຸບບໍ່ ຫຼືວ່າຈັ່ງໃດ? ອັນນີ້ນະເນາະ ເປັນຂຸມລົງເລີຍ ຫຼືວ່າໃສ່ຖອກຫີນແຮ່ ດິນມັນໂຍບບໍ່? ກອງນີ້ກໍໄດ້ຍັງລໍ້ເນາະ ກອງນີ້ ນັບເດີເນາະ ຫົກລໍ້ ເຈັດລໍ້ນີ້ ລືມບໍ່ໄດ້ເດີເນາະ. ໃສ່ເຕັມເພີ່ມນີ້ ບໍ່ໃສ່ເຕັມມັນຊິບໍ່ໜັກ. ເອີ ໃສ່ເຕັມກໍໜັກ. ພໍເດີ ເອົາອັນໃໝ່ພໍແລ້ວ ມັນ ພໍບໍ່? ຕັກເອົາຂີ້ດິນ ພໍບໍ່? ກອງທາງໜ້າ ກອງຕະພຸ້ນກໍມີເນາະ. ກອງຕະໄກ ມີແຕ່ສາກໆ ແນວຍັງຊິເທຢູ່ເນາະ. ມັນຫຼຸບແລ້ວພີ່ນ້ອງເນາະ ດິນ. ເຮົາ ນ້ອງຫຼ້າຄືແປກໆຢູ່ ເວລາໃສ່ແຮ່ແລ້ວມັນດິນຫຼຸບບໍ່? ດິນມັນໂຍບບໍ່? ມັນຕ້ອງຫຼຸບຢູ່ນີ້ ແມ່ນບໍ່? ນ້ອງຫຼ້າຄິດວ່າຖອກແຮ່ຖອກຫຍັງຄືວ່າພຽງໆແຕ່ກີ້ຫວາ ຖອກແຮ່ຖອກຫຍັງໃສ່ແລ້ວດິນມັນໂຍບຫວາ? ບໍ່ ບໍ່ແມ່ນ ມັນຫຼຸບ ຫຼຸບຢູ່ແຕ່ເກົ່າ. ຢູ່ແຕ່ພຸ້ນລະ. ໂອເຄ ພີ່ນ້ອງເນາະ ໂຕ ດຽວມາເບິ່ງກະໂຫຼກ່ອນເນາະ ຫ້ອງນີ້ເປັນຈັ່ງໃດພີ່ນ້ອງເອີຍ? ນີ້ ຮຽບຮ້ອຍ ຫ້ອງນີ້ກໍໄດ້ເນາະ ພີ່ນ້ອງເອີຍ ມາ ດຽວຂໍເບິ່ງຂ້າງໃນກ່ອນ. ເຮືອນງານຊິຮົກເຮືອນເດີພີ່ນ້ອງ ຂໍອະໄພຫຼາຍເນາະ ເພາະມີແຕ່ເຄື່ອງຂອງ. ນີ້ກໍເປັນທີ່ນອນໃໝ່ພີ່ນ້ອງເອີຍ ມັກສີນີ້ງາມແຫຼະພີ່ນ້ອງເນາະ ຖືກໃຈນ້ອງຫຼ້າແຫຼະ. ນີ້ທີ່ນອນໃໝ່ພີ່ນ້ອງເອີຍ ງາມໆ ທີ່ນອນໝອນ ນ້ອງຫຼ້າໄດ້ຮັບຂອງຂວັນມື້ວານນີ້ພີ່ນ້ອງເອີຍ ທາງບ່າວຈິດເພິ່ນຊື້ມາເຊີໄພເລີຍ. ນີ້ ດຽວເບິ່ງຫ້ອງນີ້ກ່ອນພີ່ນ້ອງເອີຍ. ໃນຫ້ອງນີ້ກະຮຽບຮ້ອຍພີ່ນ້ອງເອີຍເນາະ. ໂຕ ຍັງເຫຼືອແຕ່ຢາແນວແຫຼະພີ່ນ້ອງເອີຍເນາະ. ຢອດຢາແນວຍັງບໍ່ມີ ກໍເລີຍດຳໆແດ່. ຢາມັນມີແຕ່ເຊັດຖູ ແລ້ວກະເວລາແຂກຄົນມາມື້ອື່ນກໍມີແຕ່ປູສາດພີ່ນ້ອງເອີຍເນາະ ປູສາດຢູ່ແລ້ວ ອະໄລກໍໄດ້. ເອົ້າ ໂອ້ຍ ນ້ອງຈ້ອຍບືນເລີຍ. ໂທ້ ຫ້ອງຕົວນັ້ນຍັງພີ່ນ້ອງເອີຍ ກຳລັງໃສ່ອັນທໍ່ເນາະ. ນ້ອງຫຼ້າກໍຫາກະຊິພັກພີ່ນ້ອງເອີຍ. ເດ້ ຕັ້ງທໍ່ຫຍັງຮຽບຮ້ອຍແລ້ວ. ຫາງຜາກໍປະມານນີ້ພີ່ນ້ອງເອີຍເນາະ. ເປັນນີ້ ແລ້ວກໍຂໍເວລາຖ່າຍຄລິບໃຫ້ແມ່ໆ FC ເບິ່ງກ່ອນວ່າ ເອົາຈັກຄລິບໜຶ່ງພີ່ນ້ອງເອີຍ. ພໍໄດ້ມີຄລິບລົງວ່າຊັ້ນ. ດຽວອ້າຍເພິ່ນມາກໍ ໂອ້ ແຮງບໍ່ໄດ້ຈັບກ້ອງເລີຍພີ່ນ້ອງ ມີແຕ່ເຮັດວຽກເນາະ. ເບິ່ງແຫຼະພີ່ນ້ອງເອີຍເນາະ ໄວ ບໍ່ໄດ້ປັບປຸບປັບ. ທາງອ້າຍດອງມັນກໍມາແຕ່ເຊົ້າແລ້ວພີ່ນ້ອງເອີຍ ທາງພໍ່ວ່າສົ່ງກໍໄດ້ເນາະ ມາທັງຜົວເມຍເລີຍ ມາເບິດສອງ. ພໍ່ສົງນີ້ກໍດຸໄດ້ໃຈ ຂະຫຍັນຂັນແຂງນີ້ພີ່ນ້ອງເນາະ. ເອົາເລັບມາ ມາເລີຍ. ສຸດຍອດອີ່ຫຼີພີ່ນ້ອງເນາະ. ນ້ອງຫຼ້າກໍບໍ່ຈັກແນວທັກເພິ່ນພີ່ນ້ອງ ເພາະວ່າບໍ່ເຄີຍເວົ້າອີ່ຫຍັງກັບເພິ່ນເລີຍ ບໍ່ກ້າປານໃດ. ແຕ່ກັບບໍ່ສົ່ງນີ້ ກ້າຢູ່ ຍອມຮັບພີ່ນ້ອງ ດຸອີ່ຫຼີ. ເບິ່ງເພິ່ນເຮັດວຽກເນາະ ແຂງແຮງອີ່ຫຼີເນາະເພິ່ນ. ໂອ້ຍ ກະສອບ ຮະ ກະສອບປຸຍລາວແບກ ປຸຍໃດ ແຕ່ພີ່ເນາະ ໂອ້ຍ ຊ່ຳບ້ານເດືອນຮອດປຶບ ແບກກໍໄດ້ ຍອມແລ້ວຂ້ອຍ. ເອົ້າ ລາວແບກໄປນາ ແບກໄປນານີ້ ແບກແຕ່ບ້ານຂ້ອຍນີ້ ຍັນຊ່ຳຢູ່ ແບກແຕ່ພີ່ ຍັນຊ່ຳຢູ່ນາເຮົາ. ອໍ ໂຕ ລາວແບກເອົາເລີຍ ແບກແຕ່ບ້ານຮອດນາ. ແມ່ນ ອໍ ໂຕ ພີ່ນ້ອງເນາະ. ມັນບໍ່ມີລົດບໍ່ ຄືວ່າແບກໄປໄດ້? ໄປບໍ່ໄດ້ ຍາມບໍ່ມີລົດ. ຍາມນາບັດມັນຍາກເນາະ ລຳບາກ ນາເຂົາຕັນ ນາເຂົາຕັນ ແບບນາຢູ່ກາງໝູ່ບ້ານນີ້. ອັນແບກໄປຕາມຄັນນານີ້ຍັງພໍໄຄຢູ່ ແບກຕີນທ່າຫ້ວຍນັ້ນ. ຈັກນີ້ລະຄັບ ບໍ່ ຂັບເວັນບໍ່ຈັກ. ໂອ້ ເພິ່ນຂັບລົດຈັກບໍ່ເປັນ ພໍແລ້ວຊະພີ່ນ້ອງເນາະ ແບກໄປເລີຍ ແບກເອົາໄດ້. ຊິຫາມກໍບໍ່ຫາມດອກ ມັນຍາກ ແບກເອົາ. ຍອມແລ້ວເນາະພີ່ນ້ອງ 50 ໂລພຸ້ນເນາະ 50 ໂລ ບັກໄກໆເນາະ. ບໍ່ເວົ້າແລ້ວ ລະດັບຊິແບບສັກ 10 ກວ່າຫຼັກພຸ້ນບໍ່ຈັກ. ໂອ້ຍ ພຸ້ນແຫຼະເນາະ. ແຕ່ບ້ານເຮົາຄົວລົງຫາບ້ານເດື່ອ ຍ່າງເທົ່າໃດຊົ່ວໂມງເນາະ. ໂອ້ຍ ເຮົາໄດ້ຍ່າງໄປ ຊິແບກອີກເນາະ. ເລ່ນມັນເບິດໂລດ ໃນການໃຊ້ພື້ນທີ່ມັນພຽງຢູ່. ຕອນນັ້ນລະມາລຸບ ທາງພໍ່ເພິ່ນວ່າຈົ່ງໄວ້ກ່ອນ ມັນບໍ່ພໍ ມັນຍັງໄປຕັກໃໝ່ ມັນລຸບແຮງໂພດຫັ້ນ ມັນຊິເອົາຫຍັງມາຕື່ມເທຢູ່. ຫົວໜ້າຈ້ອຍເຮົາ ເຊື່ອງເລີຍເນາະ. ໂອ້ ເຮຍສຸດທາງບໍ່? ໂອ້ ມັນຈະເຮຍໄປນຳ ມັນຈັ່ງເມົາໜ້ອຍຈ້ອຍ ເກືອບວ່າມັນເທເບິດ. ມາຖາມລາວໄດ້ຈັກລໍ້ ຈັກວ່າລາວລືມແລ້ວໄປຈັກ. ນັ້ນແຫຼະ. ໂອ້ ຖາມເບິ່ງເດີ ໄດ້ຈັກລໍ້ແລ້ວ ຢ່າລືມເລີຍ ລືມແລ້ວ ຢ່າລືມແລ້ວວ່າ. ໂອ້ ເຄີຍນະ ຖາມເຈົ້າແລ້ວ. ຂະໜາດຕະກີ້ຈັກລໍ້ກໍ ຫົກເນາະ ແປດແລ້ວ ແປດແລ້ວ. ຖາມເບິ່ງ ໃສ່ຈັກອັນ 10 ປາຍລໍ້ກໍພໍແລ້ວເນາະ ວັນ 11 12 ພີ່ນ້ອງເອີຍ. ຈັກລໍ້ແລ້ວຈຸ້ຍ? ຈັກລໍ້ແລ້ວ? ເອົາລະຫ້າ ແມ່ນບໍ່? ໃສ່ສາມເລີຍ ແລ້ວນັບ ລາວສຸດ ແມ່ນບໍ່ລາວແລ້ວ. ຈື່ແລ້ວຢ່າງນີ້ ລາວກໍຈື່ແຕ່ຂອງລາວສຸກແລ້ວ ນ້ອງຈອຍຫາກໍໄດ້ຫ້າລໍ້ລາວ. ລໍ້ນີ້ກໍຍັງອີກສາມລໍ້. ຕອນນີ້ແຫຼະພີ່ນ້ອງ ຖືວ່າເມື່ອຍໜັກສຸດໆ ເມື່ອຍສຸດໆເນາະ. ສຸກຊາຍຍັງບໍ່ເມື່ອຍສ່ຳຕັກແຮ່ເນາະ ບໍ່ຊົງ. ສຸກກໍເມື່ອຍ ແຮ່ມັນໜັກເດ້ ແຮ່. ຈັກລໍ້ແລ້ວເຈົ້າ? 10 ໂຕນີ້ 10 ລໍ້. ສາມເນາະ ສາມ ນ້ອງຈ້ອຍຍັງອີກສີ່ບໍ່? ຍັງອີກຫ້າ ເກົ້າ ເກົ້າ ສີ່ເນາະ. ນີ້ສີ່ລໍ້ນີ້ກໍ ຄືໄວວ່າລາວສຸກ. ໃຜ? ເຈົ້າກໍແມ່ນເຈົ້າສຸກເນາະ. ສຸກແບບດຽວກັນພໍ. ໃຫ້ກັນສຸກ ເທົ່າໃດ? ສາມ ສາມ. ສາມ ເຈົ້າໄດ້ເທົ່າໃດ? ສອງ ຮຽກວ່າ ຮຽກວ່າເກົ້າແລ້ວໂຍມ. ດຽວເນາະ ໄດ້ ມັນກໍໄດ້ເກົ້າ ຫົກຕົວນີ້ນະ ເຈັດຕົວມາ. ໃສ່ເກີນກໍບໍ່ໄດ້ພີ່ນ້ອງເນາະ ຕ້ອງຈື່. ໂອ້ຍ ປາດຍາກແທ້ເນາະ ຫຼາຍ. ໂອ້ຍ ໃສ່ເກີນ ແຮງປາດສາມຫຼ່ຽມບໍ່ລົງເລີຍ. ນີ້ນະ ມີແຕ່ບັກຫີນໄດ້ພີ່ນ້ອງເອີຍ. ສັດນຳຫຼັງກັນຄັກແມ່ນຕ້ອຍ. ໂອ້ຍ ສົ່ງກັນ ສົ່ງກັນເຄິ່ງຄືກັນອີກ. ໂອ້ ໄປສົ່ງກັນຊັ້ນສອງພີ່ນ້ອງເນາະ. ນັກຂົນສົ່ງເຂົາເນາະ ແຕ່ງຕົວຄືກັນນະດິ ຂາສັ້ນ ຂາສັ້ນຄືກັນ ເສື້ອກໍແຂນສັ້ນຄືກັນ. ໂອ້ ນັກຂົນສົ່ງເຮົາຕົວນັ້ນໄວ ຂົນສົ່ງເຮົາຕົວນັ້ນ ອັນນີ້ກໍໄວ ພີ່ນ້ອງເອີຍ. 10 ລ້ອນີ້ບໍ່? ສາມເນາະ. ນີ້ລາວຍັງນຸ່ງເສື້ອຊື່ ມາໄຖນາແດດພຽງຟ້າໄປນຸ່ງເສື້ອ. ອໍ ອັນນີ້ຖືວ່າເຂົ້າຄລິບແລ້ວໃສ່ເສື້ອ. ມາແຊມ ມາບ້ານອີກເນາະ ມາບ້ານໝູ່ອີກ. ກ່ຽວເຂົ້າຄິດເບິ່ງ ແຕ່ເດືອນ 11 12 ແກ້ເສື້ອໃສ່ໄດ້. ອໍ ແກ້ ກໍບໍ່ໄດ້ໃສ່. ສະບາຍ ສະບາຍ. ເອົາ ລາວໄປກ່ຽວເຂົ້າຮັບຈ້າງເຂົາກໍເວົ້າ ໝວກຄືບໍ່ໃສ່ແດ່ ໃສ່ບໍ່ໄດ້ລາວ. ຮ້ອນຕິ. ແດດວຽງໆ ຮ້ອນ. ໂອ້ຍ ຄຳວ່າໃສ່ໝວກນີ້ຮ້ອນ ບໍ່ໃສ່ໃຄແນ່ຕິ. ເຄີຍໃຜເຄີຍມັນເນາະ. ນ້ອງຫຼ້າລາວບໍ່ໄດ້ແຫຼະພີ່ນ້ອງ ລາວບໍ່ໃສ່ໝວກໃສ່ຫຍັງ ຍອມແຫຼະ. ແຕ່ວ່າຈົນເບິດຊາຍສອງກອງເນາະ. ໂອ້ຍ ເບິດປອງຢູ່ເນາະ. ແຮ່ກໍເບິດປອງໜຶ່ງ. ເອົາ ທາງບ່າວວຽງເພິ່ນກໍຍັງບໍ່ໄດ້ມາ. ປົກກະຕິເພິ່ນມາແລ້ວຊ່ຳນີ້ເນາະ ມື້ນີ້ມາສາຍພີ່ນ້ອງ. ທາງບ່າວວຽງກໍ 9 ໂມງ ຊິເຂົ້າ 10 ໂມງລະ. ຢ້ານເພິ່ນຄາວຽກຄາງານຈັກ. ເບິດເຂົ້າ ເບິດເຂົ້າເດີ. ຮະ ຫົວໜ້ານ້ອງຈ້ອຍມາແລ້ວໄລ່ເມືອບໍ່? ໂອ້ ມາຍັງແລ້ວເນາະ. ລາວເຮັດເຮືອນລາວພຸ້ນແຫຼະ. ລາວເຮັດເຮືອນລາວ ລາວມາກໍໄດ້. ຄົນເຮົາກໍຫຼາຍ. ແມ່ນ ບອກຢູ່ເຮົາ ມີເຂົ້າເບິດຫຍັງ. ຮະ ເອົາມາແລ້ວ ຮີບແລ້ວລະມາ. ມາກໍຄຸມໄປລະປາດຜູ້ດຽວ. ເອົາ ປາດໆ ເຈົ້າ ຈະມາຕຳຫຼັງຊິ ຂ້ອຍຕັກເມື່ອຍລະ ຂ້ອຍເຊົາເມື່ອຍກ່ອນ. ເຮົາໄດ້ເຈັດກັບຈັກ ເຮົາໃສ່ 10 ເຮົາກໍໄດ້ 10 10 ລໍ້ 10 ລໍ້ແລ້ວ. ເລືອກຕົວນີ້ເນາະ ເລືອກຕົວນີ້ ເລືອກຕົວນີ້ ຫຼືເລືອກຕົວນີ້ບໍ່ຊົງ? ເລືອກຕົວນີ້. ສອງແລ້ວເນາະ ຍັດຖອກໄປນຳ. ໂອ້ ຖອກຢູ່ທາງນະ ຄືນ້ອງພອຍບອກວ່າຍັງບໍ່ຖອກຢູ່ທາງລະວະ ໄປຮອດພຸ້ນເບິດລະວະ. ຈ້ອຍສຸດ ເອົາໄປນຳ ເອົາໄປນຳເນາະ. ໂຕ ນຳໄປໃຊ້ຢູ່ຫໍ ຕື່ມ ຕື່ມ. ອໍ ໂຕ ບໍ່ໄດ້ຍ່າງເລີຍພີ່ນ້ອງເນາະ. ບໍ່ໄດ້ຍ່າງ ຊຸ ແລ່ນໄປໂລດ ມີແຕ່ແລ່ນກັບແລ່ນ. ຍ່າງແລ້ວມັນໜັກແມ່ນບໍ່? ເອົາໄປໄວ້ແລ້ວມັນເບົາ. ເອົາເທົ່າໃດບັດ ເອົາຊີ້ບໍ່? ເວົ້າບໍ່ສົງ ນ້ອງຫຼ້າຂໍອະນຸຍາດຖາມແດ່ ເພິ່ນອາຍຸຈັກປີກໍພໍ່? 45 ຫຼື 48. ແຂງແຮງເນາະ ເປັນໄວ ເພິ່ນເຮັດວຽກແຂງແຮງ. ສະບາຍດີ ສະບາຍດີແມ່. ສະບາຍດີກ້ອງ ເອົາໄວ້. ເອີຍ ເຂົາຈະເກຍລົງມາ ສະບາຍດີ ສະບາຍດີ. ໂຕ ນ້ອງໃຫ້ເບິ່ງລົດໂຄ ບໍ່ສະບາຍດີເນາະ. ລົງມາ ສະບາຍດີນະ. ບໍ່ລົງບໍ່ສີ ບໍ່ລົງ ຢາກອາບນ້ຳ ຈະອາບອະໄລຢູ່ນະຈ້ອຍ. ກ່ອນເພິ່ນວ່າອາບໄປປຽກຄົນໜຶ່ງ. ຮ້ອນເນາະ. ອາບເພື່ອແມ່ນ ຮອບສຸດທ້າຍເນາະ. ຮອບສຸດທ້າຍ ບັດທ້າຍສຸດ. ແມ່ນເດີ. ເອົາໂຄກໄປຕຳຫຍັງນ້ອງວີ? ຕຳແຈ່ວ ຕຳແຈ່ວ ເນາະ. ທາງພຸ້ນກໍທັງຫໍ່ເຂົ້າຕົ້ມ ມີຫຍັງ. ແມ່ນ ທາງຊ້າຍເຂົ້າຫ້ອງນ້ຳ. ຍັງຫ້ອງນ້ຳຫັ້ນແຫຼະ ຍັງບໍ່ທັນເອົາເຂົ້າ. ອີພໍ່ວ່າຕັດເຫຼັກໃສ່ກ່ອນລະວະ. ເອົາສູ່ເຂົ້າເດີ ຍັງໃສ່ເຫຼັກ. ເຫຼັກ ໃສ່ເຫຼັກກ່ອນ ໃສ່ເຫຼັກກ່ອນ. ໄປ ນັ່ງກິນໃນກ່ອນ ດຽວລຸຍຕໍ່ ພີ່ນ້ອງເນາະ. ເບິດໄປສອງກອງ ເອົາຕິສາມກອງ. ຕົວນີ້ກໍຍັງເລັກນ້ອຍ ພີ່ນ້ອງເອີຍ ຂີ້ດິນມັນລຸບເລີຍ. ເອົາວະ ໄປກ່ອນ. ເອົາເຂົ້າ ໄປເຂົ້າແລ້ວ ເພິ່ນຈັ່ງມານະເນາະ. ແມ່ນ ມັນຍັງວ່າມັນປຽກໄດ້ບາດນັ້ນ ຄັນເຮົາມາເດີ ເອົາໄວ້ບ່ອນດຽວ ໃຫ້ແນ່. ໃສ່ ພີ່ນ້ອງມາເບິ່ງກ່ອນບາດນີ້. ອໍ ໂຕ ນ້ອງຈອຍເຮັດແຫຼະ. ຂ້ອຍຊິຢ້ານນ້ອງຈອຍແຫຼະ. ໂອ້ ເຮັດ ອູ້ ເຮັດ ເອົາ ຍັງສຸກຂອງໄມ້ເວີຍ. ໝຸນພີ່ນ້ອງເນາະ 100 ອົງສາເຊ ນ້ອງຈອຍເຮັດຢູ່ກີ້ນີ້ ອອກປິດໄປພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍໄດ້ ທາງນ້ອງຫຼ້າຊິຂໍຕົວລາໄປກ່ອນພີ່ນ້ອງເອີຍ. ໄປພົບພໍ້ກັນຄລິບຕໍ່ໄປເດີພີ່ນ້ອງ ບັດນີ້ເນາະ. ດຽວນ້ອງຫຼ້າຂໍຕົວເຮັດວຽກເຮັດງານກ່ອນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ຖ້າວ່າຄຳເວົ້າຄຳຈາຄຳໃດບໍ່ງາມເນາະ ຫຼືວ່າບໍ່ເໝາະສົມ ພີ່ນ້ອງກໍຕ້ອງກາບຂໍໂທດຂໍອະໄພແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍນ້ອງຫຼ້າຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.